ສະບາຍດີທຸກຄົນ ມື້ນີ້ຈອຍມີເລື່ອງຢາກຖາມທຸກຄົນ ຄື ບ່ອນນີ້ເໝາະແກ່ການເຮັດຫຍັງ? ມັນມີນ້ຳໄຫຼມາຕະຫຼອດທັງປີນະທຸກຄົນ ບ່ອນນີ້ນະ ນ້ຳລົງຢູ່ນີ້. ຈອຍວ່າຢາກເຮັດສະລ້ຽງກົບເລັກໆນ້ອຍໆຢູ່ນີ້ ແຕ່ວ່າກະຄິດໄວ້ຊື່ໆດອກ ເພາະວ່າຍັງບໍ່ມີເງິນມາເຮັດ ມາເປັນທຶນຢູ່. ຄັນເຮັດອີກປະມານ 2-3 ເດືອນຂ້າງໜ້ານີ້ແຫຼະ ໜ້າຈະເລີ່ມເຮັດແລ້ວ ເພາະວ່າເຂົ້າລະດູຝົນ. ນີ້ ອັນນີ້ແຕ່ກ່ອນມັນເຮົາເຮັດນາເດ້ທຸກຄົນ ບ່ອນນີ້ເປັນຄັນນາ. ແຕ່ກ່ອນຈາກບ່ອນນີ້ໄປເຮົາຈະໄຖ ເອົາລົດມາໄຖ ແລ້ວຮອດລະດູຝົນເຮົາກໍຈະປູກເຂົ້າໃສ່. ແຕ່ວ່າເຮົາກໍບໍ່ໄດ້ເຮັດມາຫຼາຍປີແລ້ວ ໄດ້ເປັນ 10 ປີແລ້ວທີ່ເຮົາບໍ່ໄດ້ປູກເຂົ້າຢູ່ນີ້ນະ. ແຕ່ວ່າຈອຍຄິດວ່າຢາກເຮັດອີ່ຫຍັງດີວະ ລ້ຽງແຕ່ກົບ ຫຼືວ່າເຮັດສະລ້ຽງປາດີບໍ່ວະ? ແຕ່ວ່າອັນນີ້ນີ້ກໍໄປລຽບຕາຝັ່ງຫັ້ນນີ້ ລຽບຄອກໝູຫັ້ນ ໄປຝັ່ງພຸ້ນ ຕັດໃສ່ຕົ້ນໄມ້ນັ້ນ ແລ້ວກໍອ້ອມມານີ້ກວ້າງຢູ່ເດ້ ຈະວ່າໄປ. ອີກປະມານ 2-3 ເດືອນຂ້າງໜ້າ ຈອຍວ່າຊິລອງເຮັດສະລ້ຽງກົບເລັກໆນ້ອຍໆຢູ່ນີ້ ແຕ່ກະບໍ່ແນ່ໃຈວ່າຊິເຮັດເປັນບໍ່ ເຂົາບໍ່ມີປະສົບການ ບໍ່ເຄີຍເຮັດມາກ່ອນ. ຢາກຖ່າຍພາບນິ່ງ ແລ້ວກະໃສ່ແບບພາບ AI ເຮັດ ຣີໂນເວດ ວ່າເຮັດອັນເປັນສວນ ເບິ່ງວ່າມັນຊິເປັນສະໄຕໃດແບບນີ້ນະ ແຕ່ວ່າກະເຮັດບໍ່ເປັນ. ນີ້ ອັນນີ້ນ້ຳມັນກໍໄຫຼຕະຫຼອດແບບນີ້. ແຕ່ບ່ອນຫັ້ນແມ່ນເຮົາອາບນ້ຳເດ້ ແຕ່ວ່າຄັນຈອຍເຮັດແທ້ໆ ຈອຍກໍຄືຈະໄດ້ປ່ຽນບ່ອນອາບນ້ຳ ເອົາສາຍນ້ຳຕໍ່ໄປອອກພຸ້ນ ໃຫ້ມັນລົງໃສ່ໃນບ່ອນສະທີ່ເຮົາຈະເຮັດ. ອັນນີ້ມັນຜັກຫອມແພວ ອັນນີ້ມັນຫ້ອງນ້ຳທາງໜ້າ. ບ່ອນນີ້ຄັນວ່າຈອຍເຮັດກໍອາດຈະໄດ້ເຮັດຂຸດຄອງລຽບໄປນີ້ ໃຫ້ມັນນ້ຳລົງໄປທາງຝັ່ງພຸ້ນແດ່. ແລ້ວສ່ວນຝັ່ງນີ້ເຮົາກໍອາດຈະເປັນຂຸດເປັນສະນ້ອຍໆແຖວນີ້ ແລ້ວກໍຈະເອົາສາຍທ້ອງນ້ຳມາອ້ອມເປັນຮົ້ວ ເພື່ອບໍ່ໃຫ້ຄົນເຂົ້າມາ ແລ້ວກໍບໍ່ໃຫ້ຕົວສັດເຂົ້າມາແບບນີ້ນະ. ອັນນີ້ແຄ່ຄິດໄວ້ຊື່ໆ ແຕ່ຍັງບໍ່ມີແຜນວ່າຈະເຮັດອີ່ຫຍັງແທ້ ເພາະວ່າຍັງຄິດອີ່ຫຍັງບໍ່ອອກ. ແບບວ່າຄິດອອກຢູ່ ແຕ່ວ່າເຮັດມັນບໍ່ເປັນແນວວ່າແຫຼະທຸກຄົນ ເຮົາບໍ່ມີປະສົບການເຮັດມາກ່ອນ ກໍເລີຍບໍ່ຮູ້ວ່າຈະເຮັດຈັ່ງໃດດີ. ຄັນເຮັດອາດຈະ ບາງທີກໍອາດຈະໄດ້ເຮັດເປັນໜອງນ້ອຍໆ ແບບເປັນສະບ່ອນລ້ຽງກົບ ຄືລະຫວ່າງກາງນີ້ໄປບໍ ແລ້ວທາງຂ້າງປູກຜັກທັງສອງຂ້າງບໍ ຫຼືວ່າຈັ່ງໃດ ອັນນີ້ຍັງຄິດບໍ່ອອກເລີຍ. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ທຸກຄົນວ່າຢາກເໝາະແກ່ການເຮັດຫຍັງ ສາມາດຄອມເມັນໃຫ້ຈອຍໄດ້ເດີ. ຄັນເຮັດໄດ້ຈອຍກໍຊິລອງເຮັດເບິ່ງ ຄືບໍ່ເຄີຍເຮັດມາກ່ອນນະ ກໍເລີຍວ່າແບບບໍ່ຮູ້ຈະເຮັດແນວໃດ. ກໍເລີຍຕ້ອງຖາມແບບຄວາມຄິດເຫັນ ເຜື່ອແບບບາງຄົນມີປະສົບການມາກໍຊິຮູ້ດີວ່າມັນເໝາະແກ່ການເຮັດຫຍັງຢູ່ບ່ອນນີ້. ເຮົາເຮັດສະດີບໍ່? ແຕ່ວ່າຄັນເຮັດສະນີ້ແບບຢູ່ບ້ານຈອຍມັນຈະເຮັດແບບນີ້ເລີຍທຸກຄົນນີ້ ຈະເປັນດິນແບບນີ້ເລີຍເດີ ຈະບໍ່ໄດ້ໃສ່ອັນນັ້ນ ອີ່ຫຍັງເກາະ ຖົງດຳອັນລອງເດີທຸກຄົນ ຈະບໍ່ມີຖົງດຳມາລອງພື້ນເດ້. ມີແຕ່ເຮັດແບບດ້ວຍຂີ້ຕົມນີ້ແຫຼະ ປ່ອຍໃຫ້ນ້ຳມັນໄຫຼເຂົ້າທຸກມື້ທຸກມື້ເອົາ. ເພາະວ່າຄັນເອົາຖົງດຳມາລອງນີ້ ມັນບໍ່ມີຖົງດຳແມ່ນຢູ່ບ້ານເຮົາ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.